ວັນສຸດອົບຮົມຍົກລະດັບພື້ນຖານການຮຽນຮູ້ ຫຼັກສູດການຮຽນການສອນຂອງສອງວິທະຍາໄລ ໃຫ້ແກ່ນາຍບ້ານ 56 ບ້ານ ພາຍໃນສີ່ເມືອງຄື ເມືອງບໍລິຄັນ 10 ບ້ານ, ເມືອງວຽງທອງ 19 ບ້ານ, ຄຳເກີດ 11 ບ້ານ ແລະ ເມືອງໄຊຈຳພອນ 16 ບ້ານ ໄດ້ຈັດຂຶ້ນຢູ່ທີ່ສະໂມສອນວິທະຍາໄລເຕັກນິກວິຊາຊີບບໍລິຄຳໄຊ ໃນວັນທີ 26 ພຶດສະພາ 2026 ໂດຍການເປັນປະທານຮ່ວມຂອງທ່ານ ຄຳແວ່ນ ປັນຍານຸວົງ ອຳນວຍການວິທະຍາໄລເຕັກນິກວິຊາຊີບບໍລິຄຳໄຊ, ທ່ານ ສຸນທອນ ດວງມາລາ ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ບໍລິຄຳໄຊ, ມີວິທະຍາກອນຈາກສອງວິທະຍາໄລ, ມີສຳມະນາກອນ 56 ບ້ານ ສີ່ເມືອງເຂົ້າຮ່ວມ, ໂດຍໄດ້ຮັບທຶນຈາກແຜນງານລາວ 330. ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ ແມ່ນສະຖາບັນການສຶກສາຂອງລັດທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ, ມີບົດບາດສຳຄັນໃນການສ້າງ ແລະ ພັດທະນາຊັບພະຍາກອນມະນຸດໃຫ້ມີທັກສະສີມືແຮງງານ ເພື່ອສະໜອງໃຫ້ແກ່ຕະຫຼາດແຮງງານທັງພາຍໃນແຂວງ ແລະ ທົ່ວປະເທດ, ເປີດສອນໃນຫຼາຍລະດັບ ເພື່ອຮອງຮັບນັກຮຽນທີ່ຈົບຊັ້ນມັດທະຍົມຕົ້ນ ມ.4 ແລະ ມັດທະຍົມປາຍ ມ.7 ສາຂາວິຊາສ່ວນໃຫຍ່ແມ່ນເນັ້ນໃສ່ດ້ານເຕັກນິກ, ວິສະວະກຳ ແລະ ບໍລິການ ທີ່ສອດຄ່ອງກັບການພັດທະນາເສດຖະກິດສັງຄົມ, ປະກອບມີສາຂາເຕັກນິກໄຟຟ້າ, ໄຟຟ້າກຳລັງ, ໄຟຟ້າພາຍໃນອາຄານ, ເຕັກນິກສ້ອມແປງລົດຍົນ, ກົນຈັກຂົນສົ່ງ, ເຕັກນິກກົນຈັກໂຮງງານ, ກົນຈັກກະສິກຳ, ເຕັກນິກການກໍ່ສ້າງເຄຫະສະຖານ, ການບັນຊີ, ການເງິນ, ບໍລິຫານທຸລະກິດ, ການຕະຫຼາດ, ເຕັກໂນໂລຊີຂໍ້ມູນຂ່າວສານ IT. ຈຸດເດັ່ນ ແລະ ການພັດທະນາເນັ້ນການປະຕິບັດຕົວຈິງ. ຫຼັກສູດມີການຮ່ວມມືກັບສະຫະກອນ ແລະ ຫົວໜ່ວຍທຸລະກິດ ເພື່ອໃຫ້ນັກສຶກສາໄດ້ລົງຝຶກງານໃນສະຖານທີ່ຕົວຈິງ. ສຳລັບວິທະຍາໄລກະສິກຳປ່າໄມ້ບໍລິຄຳໄຊ ແມ່ນໜຶ່ງໃນສະຖາບັນການສຶກສາວິຊາຊີບຊັ້ນສູງ ທີ່ສັງກັດຂຶ້ນກັບກະຊວງກະສິກຳ ແລະ ສະຖາບັນແຫ່ງນີ້ມີບົດບາດສຳຄັນໃນການສ້າງ ແລະ ພັດທະນາບຸກຄະລາກອນໃຫ້ມີຄວາມຮູ້, ຄວາມສາມາດ ແລະ ທັກສະດ້ານເຕັກນິກວິຊາສະເພາະ ເພື່ອຮັບໃຊ້ເຂົ້າໃນວຽກງານພັດທະນາກະສິກຳ, ການປູກຝັງລ້ຽງສັດ ແລະ ການປົກປັກຮັກສາສິ່ງແວດລ້ອມປ່າໄມ້ຢູ່ພາຍໃນແຂວງ ແລະ ເຂດທ້ອງຖິ່ນໃກ້ຄຽງ. ເນັ້ນໃສ່ການຮຽນການສອນພາກປະຕິບັດຕົວຈິງ ຄວບຄູ່ໄປກັບທິດສະດີ, ເຊິ່ງມີສາຂາການປູກຝັງ, ຮຽນຮູ້ກ່ຽວກັບເຕັກນິກການປູກພືດ, ການບົວລະບັດຮັກສາ, ການປັບປຸງດິນ ແລະ ການນຳໃຊ້ເຕັກໂນໂລຊີເຂົ້າໃນການກະເສດ, ສາຂາການລ້ຽງສັດ ແລະ ສັດຕະວະແພດ, ເນັ້ນໃສ່ເຕັກນິກການລ້ຽງສັດ, ການຈັດການຟາມ, ການປ້ອງກັນ ແລະ ປິ່ນປົວພະຍາດສັດ, ສາຂາການປ່າໄມ້, ຮຽນຮູ້ກ່ຽວກັບການຄຸ້ມຄອງອະນຸລັກປ່າໄມ້, ການປູກໄມ້ ແລະ ການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ. ໂຮງຮຽນມີເນື້ອທີ່ທຳການຜະລິດ ແລະ ແປງທົດລອງຕົວຈິງ, ເຮັດໃຫ້ນັກສຶກສາໄດ້ລົງມືປະຕິບັດກັບສະພາບແວດລ້ອມຈິງ, ບໍ່ວ່າຈະເປັນຟາມລ້ຽງສັດ, ສວນປູກພືດຜັກ ແລະ ເຂດຟື້ນຟູປ່າໄມ້. ນອກຈາກຮຽນຮູ້ພາກທິດສະດີແລ້ວ, ຍັງຈະໄດ້ລົງພາກປະຕິບັດຕົວຈິງ. ຈຸດປະສົງຂອງການເປີດຊຸດອົບຮົມໃຫ້ອຳນາດການປົກຄອງບ້ານ ກໍເພື່ອສ້າງຄວາມຮັບຮູ້ເຂົ້າໃຈຫຼັກສູດການຮຽນການສອນ ແລະ ນະໂຍບາຍທີ່ຈະໄດ້ຮັບຈາກສອງວິທະຍາໄລ ເພື່ອນຳໄປໂຄສະນາເຜີຍແຜ່ໃຫ້ກັບລູກຫຼານພາຍໃນບ້ານໄດ້ເຂົ້າມາສຶກສາຮຽນ ເພື່ອນຳໄປປະກອບອາຊີບຕາມຕະຫຼາດແຮງງານ ແລະ ສ້າງອາຊີບສ່ວນຕົວຕາມສາຂາທີ່ຕົນໄດ້ສຶກສາຮ່ຳຮຽນ.